ສະບາຍດີເນາະ ສະບາຍດີໝົດທຸກໆທ່ານເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຄຳສະຫວັນ Channel ຄືເກົ່າເນາະ. ມື້ນີ້ກະຈະເສົ້າໆໜ້ອຍໜຶ່ງເນາະ ເປັນມື້ວັນເສົາວັນທິດ ກະຄືຕາມຫົວປົກຄລິບເຮົາເລີຍເນາະ. ມື້ນີ້ເຮົາຈະມາຖືວ່າຝາກເຕືອນເນາະ ທຸກໆທ່ານທີ່ລ້ຽງໄກ່ ຫຼືວ່າປະສິ່ງຂອງທີ່ມີຄ່າໄປນອກບ້ານເນາະ ຄືວ່າກໍຕ້ອງມີຄວາມລະມັດລະວັງເນາະ. ກໍຄືໃນຫົວຄລິບເຮົາເວົ້າມາແລ້ວເນາະ ວ່າມີໂຈນເນາະ ຂຶ້ນເຂົ້າບ້ານເນາະ ລັກເຂົ້າບ້ານເຮົາ ເພາະວ່າເຮືອນເຮົາເປັນເຮືອນເຊົ່າເນາະ ຢູ່ທີ່ຮ່ອງໄກ່ແກ້ວເນາະ ເປັນເຮືອນເຊົ່າ ຈະມີເຮືອນປະມານສີ່ຫຼັງເນາະ ຕິດກັນ ແຕ່ວ່າໃນຮົ້ວດຽວກັນ ແລະ ທາງຫຼັງເນາະ ຈະເປັນຮົ້ວທີ່ເພິ່ນເອົາຕາໜ່າງເຫຼັກຫັ້ນນະ ເຈົ້າຂອງເຮືອນເພິ່ນຈະເອົາຕາໜ່າງເຫຼັກອ້ອມ ແລ້ວກະມີສັງກະສີສູງໆ ຂັ້ນມ້ຽນເນາະ ແລ້ວກະທາງຫຼັງຈະເປັນຮ່ອງນ້ຳເນາະ. ແຕ່ວ່າກ່ອນຈະຮອດຮ່ອງນ້ຳ ມັນຈະມີທາງນ້ອຍໆ ເປັນທາງຍ່າງ ທີ່ຍ່າງຕັດໄປໄດ້ເນາະ ແລະ ໂຈນຈະເຂົ້າມາທາງນັ້ນເນາະ. ດຽວເຮົາຈະໃຫ້ໄປເບິ່ງພາບໂຕທາງເຂົ້າທີ່ໂຈນມັນລັກເຂົ້າມາເນາະ. ມັນຕັດກົງ ແລ້ວກະເອົາສັງກະສີອອກ ແລ້ວກະເຂົ້າມາເນາະ ລັກໄກ່. ມື້ທຳອິດເນາະ ທີ່ມັນລັກແມ່ນມັນຈະເອົາອອກທາງໜ້າບ້ານເນາະ ເພາະວ່າບໍ່ໄດ້ອັດຕູ້ເຮືອນເນາະ ທາງໜ້າບ້ານບໍ່ໄດ້ອັດຕູ້ ແລ້ວມັນຈະເຂົ້າມາກາງຄືນ ມັນລັກເອົາກົງໄກ່ທີ່ມີໄກ່ໂປແລນ ທີ່ມີຜົມຍາວໆ ດຽວເຮົາຈະຂຶ້ນຮູບເບິ່ງໄດ້ເນາະ ຢູ່ນີ້. ແລະ ມື້ຫຼັງຈາກນັ້ນເນາະ ມັນລັກມື້ວັນພະຫັດ ແລງວັນພະຫັດ ວັນສຸກ ວັນເສົາ ມື້ນີ້ ມື້ວານນີ້ເນາະ ວັນເສົາ ປະມານ ເຮົາກໍລະມັດລະວັງໂຕດີເດ້ ເຮົາກໍເປີດໄຟນັ້ນນີ້ທຸກຢ່າງເນາະ ເພາະເຮົາໃສ່ຕິດໂຊລາເຊວເນາະ ທຸກຢ່າງເປີດໄຟມ້ຽນ ແລະ ຢູ່ໃນຄອກປະສົມພັນ ເຮົາກໍເປີດໄຟມ້ຽນເບິດເນາະ ຂຸດອອກ ແລ້ວມັນໜ້າຈະແມ່ນຄົນທີ່ຮູ້ວ່າການເຄື່ອນໄຫວຂອງເຮົານະ ວ່າເຮົາໄປໃສມາໃສ ແລ້ວມັນຕິດຕາມ ເພາະວ່າເຮົາໄປກິນເຂົ້າເນາະ ຊ່ວງຄືຢູ່ປະມານ 6 ໂມງ 7 ໂມງ ກໍແລງໆເນາະ ຊ່ວງຄ່ອຍຄ່ຳ ເຮົາໄປກິນເຂົ້າ ແລ້ວມັນເຂົ້າມາເລືອກເອົາເລີຍ ແບບໝັ້ນໃຈເລີຍນະ ເຂົ້າມາແລ້ວມາຈັບເອົາກະສອບທີ່ເຮົາໃສ່ຮຳມັນ ແລ້ວກໍຖອກອອກ ແລ້ວເອົາກະສອບຕົວນັ້ນໄປໃສ່ໄກ່ ແລະ ເລືອກເອົາໄກ່ຕົວຜູ້ຕົວໃດໃຫຍ່ໆເນາະ ເປັນໂຣດໄອແລນຕົວໃຫຍ່ທີ່ເຮົາຖ່າຍລົງ ເລືອກເອົາຕົວນັ້ນ ແລ້ວກໍເປັນແມ່ພັນໂຣດໄອແລນ ມັນກໍເອົາໄປເນາະ. ລວມທັງໝົດໄດ້ຢູ່ປະມານ 16 17 ໂຕເນາະ ທີ່ມັນເອົາໄປເນາະ ວ່າໄກ່ເຮົາລວມທັງໝົດກໍມີປະມານ 50 ກວ່າໂຕເນາະ ມັນກໍເອົາໄປ ຊຸດທຳອິດມັນກໍເອົາໄປແລ້ວຫ້າໂຕເນາະ ເທິງໄກ່ອັນໂປແລນ ແລ້ວກໍເປັນໄກ່ໄຂ່ເນາະ ມັນເອົາໄປເບິດກົງເລີຍ ຕັດອອກແລ້ວກໍເຍາະໄປເບິດກົງ. ຊຸດທີສອງມາ ມັນມາເອົາໄກ່ໃສ່ກະສອບໄປອີກ 16 ໂຕ ລວມໆແລ້ວກໍເປັນຜູ້ທີ່ເກືອບ 20 ກວ່າໂຕເນາະ ກະເສຍຫາຍຫຼາຍຢູ່ ແຕ່ກະຖືວ່າເປັນບົດຮຽນເນາະ ເພາະວ່າເຮົາລ້ຽງຢູ່ນີ້ເພື່ອເປັນແນວທາງໃນອະນາຄົດ ເພື່ອເຮົາຢາກເຮັດຟາມທີ່ໃຫຍ່ຂຶ້ນ ເພື່ອເຮົາຢາກເຮັດບ່ອນທີ່ຄົງທີ່ ແລ້ວເຮົາຈະສາມາດຕໍ່ຍອດໄດ້ເນາະ. ເພາະວ່າຕອນນີ້ມັນກະໄດ້ເກີດການສູນເສຍໄປແລ້ວ ແລ້ວກະເຮົາຈະເລີ່ມຂາຍໄກ່ທີ່ຍັງບໍ່ທັນເສຍຫັ້ນອອກເນາະ ດຽວເຮົາຈະຂາຍອອກໃຫ້ເບິດ ເພາະວ່າໄກ່ປັດຈຸບັນນີ້ຍັງແຕ່ໄກ່ສາຍພັນໄຮບຣິດເນາະ ສ່ວນພໍ່ພັນໂຣດໄອແລນ ແມ່ພັນໂຣດໄອແລນແມ່ນໄປເບິດແລ້ວ ແລະ ເຮົາຈະຂາຍເປັນໄກ່ພັນໄຮບຣິດອອກໃຫ້ເບິດ ແລະ ເຮົາຈະພັກກ່ອນເນາະ ເລື່ອງລ້ຽງໄກ່ພັກກ່ອນ ແລະ ເຮົາຈະຈົນກວ່າທີ່ເຮົາຈະມີພື້ນທີ່ທີ່ເໝາະສົມໃນການລ້ຽງ ແລ້ວກະອ້ອມຮົ້ວດີໆເນາະ. ເມື່ອຄືນນີ້ມັນກະທ່ຽວເຂົ້າມາອີກເດ້ ເພາະວ່າເຮົາກະສັງເກດ ແລ້ວເຮົາກະເອົາກ້ອງໄປຈັບເນາະ ເພື່ອຕິດຕາມເນາະ ແລ້ວກ້ອງມັນກະສົ່ງສຽງດັງຢູ່ຕະຫຼອດເນາະ ແລ້ວເຮົາກະສັງເກດເບິ່ງ ເອີ ກໍຄືມີການເຄື່ອນໄຫວ ແຕ່ມັນກໍມືດເນາະ ມືດແຮງ ແລະ ແຈ້ງບ້ານໄປເນາະ ແຈ້ງບ້ານໄປ ບ້ານເພິ່ນກໍລົງມາເບິ່ງຕອນ 10 ໂມງກາງຄືນເນາະ ຄືນນີ້ ບ້ານເພິ່ນກໍແນະນຳເນາະ ວ່າໃຫ້ໄປຫາເບິ່ງນຳກ້ອງນຳຫຍັງ ແລະ ຄັນໄດ້ວິດີໂອຈາກກ້ອງແລ້ວໄປແຈ້ງເພິ່ນຕື່ມເນາະ ເພາະວ່າຖ້າໄດ້ຮູບພັນສັນນິຖານແລ້ວ ເພິ່ນຈະໜ້າຈະພໍເດົາອອກເນາະວ່າແມ່ນໃຜເນາະ ເພາະວ່າມັນຈະຕົກຢູ່ໃນກຸ່ມເປົ້າໝາຍຂອງເພິ່ນ ເພິ່ນຈະຮູ້ດີເນາະ ໃນພື້ນທີ່ມີໃຜ. ຳລັບການສູນເສຍຂອງເຮົາເນາະ ດຽວເຮົາຈະໃຫ້ໄປເບິ່ງບ່ອນທາງເຂົ້າ ແລ້ວກະຈຳນວນໄກ່ທີ່ຍັງເຫຼືອ ເພາະວ່າເຮົາໄດ້ຂົນໄກ່ທີ່ຍັງເຫຼືອເຂົ້າມາໄວ້ຢູ່ທາງໃນ ເພື່ອປ້ອງກັນບໍ່ໃຫ້ມັນມາລັກເອົາຕື່ມ ແລະ ດຽວຈັກໜ່ອຍຈະມີລູກຄ້າເຂົ້າມາເອົາເນາະ ເອົາໄປລ້ຽງຕໍ່. ດຽວໄປເບິ່ງທາງມັນມາລັກກັນແຫຼະ. ໄກ່ທີ່ເຫຼືອຈາກການຖືກຂີ້ລັກເນາະ ເຂົ້າມາລັກເອົາໄກ່ເຮົາເນາະ. ໂຕນີ້ແມ່ນໄກ່ທີ່ຈຳນວນທີ່ຍັງເຫຼືອ ເຮົາກໍເລີຍເກັບເຂົ້າມາໄວ້ນີ້ເນາະ ຊົ່ວຄາວ ເພາະວ່າກຳລັງຈະຂາຍອອກເນາະ ຫ້ອງນີ້. ໄກ່ ດຽວເຮົາຈະອະທິບາຍສູ່ຟັງເນາະວ່າເກີດຫຍັງຂຶ້ນ. ຄືນນີ້ເນາະ ບໍ່ແມ່ນຕອນກາງຄືນດອກ ປະມານ 7 ໂມງ 6 ໂມງ 7 ໂມງ ເຮົາອອກໄປກິນເຂົ້າເນາະ ແລະ ມີຂີ້ລັກເນາະ ເຂົ້າມາລັກເອົາໄກ່ເຮົາ ລັກໄດ້ປະມານ 10 ກວ່າໂຕເນາະ. ດຽວເຮົາຈະໃຫ້ເບິ່ງສະພາບການລັກ. ມື້ກ່ອນ ກ່ອນໜ້ານີ້ປະມານ 2-3 ວັນ ກະເຂົ້າມາລັກກ່ອນແຫຼະເນາະ ເຂົ້າມາລັກອັນນັ້ນກ່ອນແລ້ວ ເຂົ້າມາລັກເອົາໄກ່ໂປແລນເນາະ ຕົວຜົມຫຍອງ ລັກໄປເບິດກົງເລີຍ. ດຽວເຮົາຈະຂຶ້ນຮູບໃຫ້ເບິ່ງເນາະ ຢູ່ນີ້ ນີ້ຮູບ ລັກໄປເບິດກົງເລີຍ ມີໄກ່ໂປແລນ ແລ້ວກະໄກ່ໄຂ່ອີກສາມໂຕເນາະ ທີ່ເພິ່ນລັກ ທີ່ລັກເນາະ ໄດ້ລັກໄປ ແລະ ວານນີ້ເນາະ ຕອນເຮົາອອກໄປກິນເຂົ້າປະມານ 7 ໂມງ 6 ໂມງ 7 ໂມງ ມັນກະໄດ້ເຂົ້າມາອີກເນາະ ມັນກະໄດ້ເຂົ້າມາອີກ ລັກໄກ່ເບື້ອງນີ້ໄປທັງໝົດແປດໂຕເນາະ ແປດໂຕເບື້ອງນີ້ ແລ້ວກະລັກເບື້ອງນີ້ໄປອີກແປດໂຕ ແລ້ວກະລັກເບື້ອງນີ້ໄປອີກແປດໂຕ. ດຽວພາໄປເບິ່ງທາງເຂົ້າຂອງມັນເລີຍເນາະ. ມັນຈະເຂົ້າມາຈາກທາງດ້ານຫຼັງເນາະ ເພາະວ່າທາງດ້ານຫຼັງມັນຈະເປັນທາງຕະຄອງ ທາງຮ່ອງນ້ຳ ແລ້ວມັນຈະມີທາງທ່ຽວ ທາງຍ່າງ ນີ້ເລີຍເນາະ ນີ້ເລີຍ. ມັນຕັດເຫຼັກ ແລ້ວກະອັນວ່າມ້າງສັງກະສີເຂົ້າມາເນາະ. ດຽວເຮົາຈະພາເບິ່ງ ຢູ່ອັນນີ້ມັນຈະມີທາງເນາະ. ຢູ່ອັນນີ້ມັນຈະມີທາງ ທາງຍ່າງ ທາງແຄມຮ່ອງ. ສັນນິຖານວ່າເປັນຄົນບໍ່ໄກເນາະ ເພາະວ່າຮູ້ການເຄື່ອນໄຫວຂອງເຮົາ ຮູ້ໂມງເຮົາອອກ ຮູ້ໂມງເຮົາເຂົ້າ ເປັນຢ່າງດີ. ເຂົ້າມານີ້ ແລ້ວກະເອົາມືຈົກເຂົ້ານີ້ ແລ້ວກະເອົາໄກ່ເນາະ ຕອນໄກ່ ສຳລັບໃຜທີ່ລ້ຽງໄກ່ໄຂ່ຈະຮູ້ດີເນາະວ່າໄກ່ໄຂ່ນີ້ ເວລາຈະຖືກຈັບມັນຈະນັ່ງລົງເນາະ ເພາະວ່າມັນ ອີກຢ່າງໜຶ່ງເປັນຊ່ວງໃກ້ຄ່ຳ ແລະ ໄກ່ມັນຈະກຳລັງຈະນອນເນາະ ກຳລັງຂຶ້ນຄອນ. ຕອນນີ້ແມ່ນເປັດທີ່ເຮົາຈັບໄດ້ຢູ່ບົນຊ່ວງເຮືອ. ສຳລັບຕອນນີ້ເນາະ ເຮົາເອົາເຂົ້າມາຂັງໄວ້ນີ້ກ່ອນເນາະ ມັນຈະໃກ້ໂຕຂອງເຮົາ ແລ້ວກະໃກ້ໂຕຂອງເຮົາ ແລ້ວກະອັນນັ້ນເນາະ ແລ້ວກະມີກົງ. ແລ້ວກະມີກົງເນາະ. ໂອ້ ຕອນນີ້ຂຶ້ນເຮືອນແລ້ວ ເອົາເຮືອນມັນກ່ອນ. ສຳລັບໄກ່ທີ່ຍັງຕອນນີ້ເນາະ ກະຍັງຢູ່ປະມານ 21 ເນາະ ຍັງປະມານ 20 ກວ່າໂຕ 21 ນີ້ແຫຼະ ບໍ່ຫຼາຍ ປະມານ 25 26. ມີໂຕໜຶ່ງເນາະ ທີ່ວ່າມັນປົບເນາະ ໜ້າຈະແມ່ນມັນດຸດມືບໍ ຫຼືມັນຈັ່ງໃດລະ ນີ້ໂຕໃຫຍ່ນີ້. ອີກຢ່າງໜຶ່ງໂຕນີ້ບໍ່ຄ່ອຍຄຸ້ນຄົນ ປົກ ປົກກະຕິນະ ຄັນໂຕອື່ນນະແມ່ນມັນຂຸນຄົ້ນເນາະ ໂຕຜູ້ມັນລັກໄປເບິດ ໂຕຜູ້ ມີຜູ້ຢູ່ຫ້າຫົກໂຕເນາະ ຍັງໂຕດຽວ. ຕອນນີ້ກໍ ມື້ຄືນນີ້ກໍປະສານບ້ານເພິ່ນເນາະ ໃຫ້ບ້ານມາເບິ່ງຊ່ອຍ ບ້ານກໍວ່າມີແຕ່ຂໍກ້ອງວົງຈອນປິດເນາະ ຈາກກ້ອງໂຕນີ້ ມັນມີກ້ອງໜຶ່ງຢູ່ບ່ອນນີ້ ເປັນກາເມຣາ. ສຳລັບກ້ອງໂຕນີ້ເຮົາກໍເອົາມາຕິດມື້ຄືນນີ້ ເອົາມາຕິດມື້ຄືນນີ້ ເພາະວ່າກ້ອງໂຕນີ້ປົກກະຕິມັນຢູ່ດ້ານຫຼັງເນາະ ດ້ານໃນເຮືອນ. ຕອນນີ້ເອົາມາຕິດໄວ້ນີ້ ສຳລັບຕອນນີ້ເຮົາກໍປະໄວ້ນີ້ ແລະ ດຽວກໍຈະມີລູກຄ້າເຂົ້າມາເອົາເນາະ ເພາະວ່າຂາຍເລະເລີຍ ຂາຍຖືກ ແບບບໍ່ເອົາໄວ້ແລ້ວນະ. ກະຄົນທາງທີ່ມັນເຂົ້າມາກະຈະມີປະມານນັ້ນເນາະ. ຕອນນີ້ເຮົາກະຍັງເຫຼືອໄກ່ຢູ່ປະມານ 20 ປາຍໂຕເນາະ 20 ປາຍໂຕ ແລະ ຕອນນີ້ເຮົາຈະຂາຍອອກ ແລ້ວກະສຳລັບໄກ່ນ້ອຍເນາະ ໄກ່ນ້ອຍທີ່ມັນບໍອອກມາໃໝ່ປະມານ 60-70 ໂຕເນາະ ທີ່ຍັງເຫຼືອ ແລະ ເຮົາຈະຝາກລົງເມືອປາກເຊ ໃຫ້ພໍ່ແມ່ເອົາໄປເພາະພັນຕໍ່ເນາະ ເພາະວ່າມັນເປັນໄກ່ໄຂ່ທີ່ເຮົາເພາະພັນມາດີແລ້ວ ແລະ ເຮົາຢອດຢາຢອດຫຍັງໃຫ້ເພິ່ນແລ້ວ ມີແຕ່ເຮົາຈະຝາກລົງເມືອຢູ່ພຸ້ນໃຫ້ເພິ່ນລ້ຽງໃຫ້ເນາະ ເພາະວ່າມັນຢູ່ພຸ້ນມັນຈະມີພື້ນທີ່ບ່ອນລ້ຽງເນາະ ແລະ ຫຼັງຈາກທີ່ເຮົາພ້ອມແລ້ວ ເຮົາຫຍັງແລ້ວ ເຮົາຈັ່ງໄປປ່ອຍໄປແບ່ງເອົາພັນນຳເພິ່ນໃໝ່ເນາະ ເພື່ອມາລ້ຽງຕໍ່. ກະສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກະຢາກມາຝາກເຕືອນທຸກໆທ່ານເນາະ ເພາະວ່າຊ່ວງນີ້ແມ່ນຊ່ວງທີ່ໂຈນລະບາດໜັກທີ່ສຸດ ວ່າເປັນຊ່ວງທີ່ເສດຖະກິດບໍ່ຄ່ອຍດີເນາະ ນັ້ນນີ້ຕ່າງໆ ອີ່ຫຍັງທີ່ມີຄ່າເລັກໆນ້ອຍໆ ເຂົາກໍເອົາໄປເບິດເນາະ ບໍ່ວ່າຈະເປັນ ຂະໜາດວ່າຂອງເຮົານີ້ນະ ກົງໄກ່ມັດໄວ້ຕິດຝາຢູ່ ເຂົາກໍຍັງເອົາໄປເບິດກົງເລີຍເນາະ ແບບເອົາທຸກຢ່າງເນາະ ລົດຖີບຫ້າງກໍເອົາໄປຄັນໜຶ່ງ ລັກເອົາໄປຈົນເບິດເນາະ ລວມມູນຄ່າແລ້ວກໍຫຼາຍເຕີບເນາະ ກໍເສຍດາຍເນາະ ແຕ່ວ່າກໍຈຳເປັນລະ ເຮົາໄດ້ເອົາໄປແລ້ວຮຽບຮ້ອຍ ແລ້ວກໍມີແຕ່ເຮົາກໍພະຍາຍາມປ້ອງກັນເອົາຕົວເອງ ເພື່ອບໍ່ໃຫ້ສູນເສຍຫຼາຍຕື່ມ ຫຼາຍກວ່າເກົ່າເນາະ. ແຕ່ສຳລັບຄລິບນີ້ກໍມີແຕ່ເທົ່ານີ້ເນາະ ຝາກເຕືອນທຸກຄົນໃຊ້ຊີວິດຢ່າງມີສະຕິເນາະ. ຂໍຂອບໃຈ.